ແຕ່ເຫິງແລ້ວ ຊຸຂ້ອຍເບິດເປັນຊອບແລ້ວ. ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີເບິດ ຜູ້ ເຈົ້າ ສະບາຍດີ ສະບາຍດີ ເຈົ້າ ເຈົ້າ. ໂອ້ ເຮັດຫ້ອງນ້ຳບໍ່ນີ້ນະ? ແມ່ນ. ໂອ້ ຫ້ອງນ້ຳລວມ. ເຮັດແບບໃດນີ້ພໍ່? ກໍໃສ່ຫົວດຽວແບບຂອງນ້ອງນ້ອຍຫັ້ນແຫຼະ. ສ່ຳກັນບໍ່ ຫ້ອງນ້ຳກະ? ແມ່ນ. ແລ້ວກົກອາລ່າງນີ້ແຫຼະສຳຄັນ. ແມ່ນ. ຢ່າເອົາອອກເລີຍເທີຫຼັງນີ້. ຍັງແລ້ວ ຍັງຊິທົດແທນ ຍັງຊິປູກອັນນັ້ນໃຫ້ມັນລາມຂຶ້ນເດ້ ປູກເຄືອ ມັນຍັງ ມີຫຍັງຫຼາຍເນາະ. ແມ່ນ. ໄປຄືວ່າບໍ່ໄດ້ຫຼາຍປານນັ້ນ ມັນຫຼາຍເອງເດ້ ໄປຄົນໄປຈົນບໍ່ເບິດ. ບັດຂາມາບໍ່? ຂາມາຫຼາຍບໍ່? ລົດຈັກ ລົດຈັກໄປສັ່ງມາຢູ່ນີ້ ແລ້ວກໍຍັງບໍ່ໄດ້ເບິດ ຫາຍັງບໍ່ເຫັນສອງສາມແນວ ຍັງສາດ ໄປນີ້ບໍ່ຫຼາຍ ຂາມາແລ້ວຈັກມາໄດ້ໃສ່ເຄື່ອງບໍ່? ແຕ່ເຫິງແລ້ວ ຊຸຂ້ອຍເບິດເປັນຊອບແລ້ວ. ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີເບິດ ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າເດີພີ່ນ້ອງເອີຍເນາະ. ຊ່ວງສວຍໆແດ່ຈັກໜ່ອຍພີ່ນ້ອງເອີຍເນາະ ພົບພໍ້ກັບບ່າວຍາວຫຼັງຈາກລົງມາແຕ່ເຊໂປນພີ່ນ້ອງເອີຍເນາະ. ເຈັບຫົວປວດຕົນປົກກະໂຕພີ່ນ້ອງເອີຍ ແຕ່ລະຜູ້ແຕ່ລະຄົນ. ອັນນ່າ ພໍດີທາງບ່າວຍາວລົງມາ ແລ້ວກະພໍດີໄດ້ຍິນເຫັນທາງຊ່ອງບ່າວປ້ອງ ພີ່ນ້ອງ ກໍໄດ້ ດັງໄຟໄດ້ມາຊຸບ ໄດ້ອັນສື່ສານຫາກັນແລ້ວ. ດັງໄຟເຮັດກິນນີ້ແມ່ ດັງໄຟ ເຮີ້ຍ ບ່າວຕູນ ຕີນເດ້ ເພິ່ນໄດ້ມີງົບສົມທົບຕັ້ງເສົາເທຄານເຮືອນຊານນ້ອງນ້ອຍເນາະ ພີ່ນ້ອງເອີຍ. ແລະ ທີນີ້ທາງບ່າວຍາວກໍເລີຍ ໃນເມື່ອມັນຄົບແລ້ວກະລົງມາພູດຄຸຍກັນ ລອງເບິ່ງວ່າມື້ໃດພ້ອມ ມື້ໃດຍົກມື້ໃດເນາະ. ກະບໍ່ຢາກໃຫ້ອັນລໍນານພີ່ນ້ອງ ເພາະວ່າທາງຜູ້ໃຫຍ່ເພິ່ນເບິ່ງ ເພິ່ນກະຢາກເຫັນເນາະ ພີ່ນ້ອງເອີຍ. ເອົາ ມີແຕ່ວ່າແນວນັ້ນແຫຼະ ທາງບ່າວຍາວເອງກໍຕ້ອງຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີເນາະ ເບິດສູ່ສູ່ຄົນທີ່ຜ່ານທາງຊ່ອງຢູທູບຂອງບ່າວຍາວເນາະ. ຕອນນີ້ບ່າວຍາວຢູ່ເຮືອນພໍ່ຊ່າງຍາວ ພີ່ນ້ອງເອີຍ. ຕອນນີ້ວ່າລາວພ້ອມລະບໍ່ ລາວກໍພ້ອມຄືກັນບໍ່ ພີ່ນ້ອງ ເພາະວ່າມາມື້ນີ້ກໍເຫັນລາວເຮັດເຮືອນເຮັດຊານຂອງລາວຄືກັນ ພີ່ນ້ອງ ເຮັດຫ້ອງນ້ຳຫ້ອງໃນ ແລະ ທາງພໍ່ລາວຊິວ່າງຢູ່ບໍ່ ພີ່ນ້ອງເນາະ. ໂອ້ ສະບາຍດີພໍ່. ເຈົ້າ ສະບາຍດີ ສະບາຍດີ ເຈົ້າ ເຈົ້າ. ໂອ້ ເຮັດຫ້ອງນ້ຳບໍ່ນີ້ນະ? ແມ່ນ. ໂອ້ ຫ້ອງນ້ຳລວມ. ເຮັດແບບໃດນີ້ພໍ່? ກໍໃສ່ຫົວດຽວແບບຂອງນ້ອງນ້ອຍຫັ້ນແຫຼະ. ສ່ຳກັນບໍ່ ຫ້ອງນ້ຳກະ? ແມ່ນ. ແລະ ເຈົ້າຊິເຮັດກວມບໍ່ ຫຼືວ່າແນວໃດ? ກວມບໍ່? ອັນໃດ? ບັດເຮືອນຄົວເຮືອນຫຍັງນະ? ບໍ່ ໂຕນີ້ຫ້ອງນ້ຳມັນລວມເດ້ ບໍ່ໄດ້ກວມແລ້ວຫຼັງ. ມັນຢູ່ນອກເດ້. ໃນຕ່າງຫາກ ລູກເຕົ້າມັນຍັງແຂກມາຍາຮອດເລີຍເຂົ້າຫ້ອງນີ້ແຫຼະ. ຍັງໃສ່ລວມໄປກ່ອນ. ວ່າໄງ ເຮັດທາງໃນຕ່າງຫາກເນາະ. ທາງໃນກະມັນບໍ່ທັນເວົ້າດອກ ເພາະວ່າເຮົາຍັງບໍ່ມີຫຍັງ. ໂອ້ ແຕ່ເຮົາມີແຕ່ເຮັດກະເພື່ອ ຄັນວ່າເປັນໄປໄດ້ກະມີແຕ່ເຮົາຖ້າໃສ່ວິດຢູ່ທາງພີ້ ຫົວມັນຫັ້ນນະ ບໍ່ວິດຢູ່ທາງຫຼັງພີ້ ເຮັດແບບຄອບຄົວນີ້ຫັ້ນນະ. ເປັນໄປໄດ້ ເພາະວ່າເປັນໄປບໍ່ໄດ້ແລ້ວກະຖືວ່າປະໃຊ້ຢູ່ໃນໂຕນອກແລ້ວກະແລ້ວ. ອັນນີ້ຄືລາວກໍ່ເລີຍພີ່ນ້ອງເອີຍເນາະ. ແມ່ນ ບໍ່ໄດ້ໃສ່ເສົາ ເອີຍ ບໍ່ໄດ້ໃສ່ທໍ່ເລີຍເນາະ. ແມ່ນ. ກໍ່ເລີຍ ແບບຄືເຮືອນເຮົາແຫຼະ ກໍ່ຄືກັນ. ເຮືອນເຈົ້າກໍກໍ່ເນາະ. ແມ່ນ. ແມ່ນ ມັນໃສ່ທໍ່ ມັນບໍ່ຈັກເຕັມໄວ້ ນ້ຳມັນອັ່ງໄວ້ໄດ້. ຈັກເປັນຈັ່ງໃດ ມັນບໍ່ຢາກລົງ ເຫັນນ້ຳມັນໃນຄອງໃນແຄງກໍຍັງບໍ່ໄດ້ບົກ ຝົນຕົກຕົວະ. ເຮືອນກໍໃສ່ກໍ່ຄືກັນແບບນີ້ແຫຼະເນາະ. ກໍມາເບິ່ງແລ້ວ ສັ່ງບລັອກມາ 500 ແລ້ວກໍເລີຍວ່າ ກະຊິເຫຼືອຢູ່ ເລີຍກໍ່. ອັນນີ້ກໍຂຶ້ນ ເຄີຍມຸດໄວ້ກໍຂຶ້ນກ້ອນໜຶ່ງ ສ່ຳນັ້ນ ເຮົາກໍຕິດຊ່ອງລົມ ແລ້ວກໍຖືວ່າເອົາຂຶ້ນໄປຈັກໜ້ອຍນະ ສ່ຳຫ້ອງນ້ຳເຂົານ້ອງນ້ອຍຫັ້ນກໍພໍແລ້ວ. ໂຕນັ້ນກໍເທວົງກົບທັບ ແລ້ວກໍຖືວ່າເຮັດກະເລີດລົງມາ ແລ້ວກໍພໍໄດ້ຢູ່ ພໍໄດ້ໃຊ້. ບາດນີ້ ໂດຍ ເອົາໂຕຫ້ອງນ້ຳກ່ອນເນາະ. ແມ່ນ. ໂຕລະເຮືອນຈັ່ງວ່າກັນບໍ່ພໍ່? ແມ່ນໆ. ທີ່ຈະເບິ່ງໄມ້ເບິ່ງຫຍັງກໍຂຶ້ນໂຄງໄວ້ນຳ. ວາງເລີຍຂຶ້ນໂຄງ. ນີ້ກໍຊິໄດ້ຍິນແຕ່ບ່າວລີວ່າໄມ້ມີຫຍັງງົບງຽບຂອງເພິ່ນກໍວ່າມີມາແລ້ວ ແຕ່ວ່າຍັງແຕ່ຄ່າຊ່າງ. ນີ້ກໍເພິ່ນວ່າສັ່ງກໍທາງນີ້ກໍໄວ ກໍຊິຫາເບິ່ງຫັ້ນແຫຼະ ຢາກໃຫ້ມັນໄວຄືກັນ ເພາະກໍຄືເວົ້າແຫຼະ ມັນເຄິ່ງງານກໍເຄິ່ງເງິນນີ້ແຫຼະ. າເງິນຊື້ໃຊ້ຈ່າຍແຕ່ລະມື້. ແລ້ວເບິດແລ້ວຫວາ ວຽກເຈົ້ານະ? ທາງເບິດ ເບິດແລ້ວ ເບິດແລ້ວເນາະ. ເບິດແລ້ວ ບໍ່ມີແລ້ວ. ບໍ່ໄດ້ຮັບ ກັບລົງມາເຮັດຢູ່ພີ້ ຈົນນັບໜຶ່ງໃໝ່ແລ້ວນີ້ກໍດີ. ບໍ່ນັ້ນກໍ ຄັນເຮົາກໍ່ຈັກໜ້ອຍນີ້ກໍແລ້ວແລ້ວ. ແຕ່ວ່າເຈົ້າມາເຮັດຂອງເຈົ້າເອງເນາະຕອນນີ້ເນາະ. ແມ່ນ ກໍ່ມື້ຕອນແລງວານນີ້ກັບມື້ນີ້ ອັນນີ້ກໍເຮັດຂອງເຈົ້າເອງ. ໂອ້ ໂອ້ ມັນຄືກໍ່ໂບກ ປິດຝາ ປິດຫັ້ນ. ມາຈັກມື້ແລ້ວ ຊຸມເຈົ້າມານະ? ສີ່ມື້ ຫ້າມື້ນີ້ແລ້ວ. ໂອ້ ສີ່ມື້ ຫ້າມື້ແລ້ວ. ອັນນີ້ຂີ້ດິນທີ່ເຈົ້າຂຶ້ນມາແຕ່ຫ້ອງນ້ຳບໍ່ນີ້? ແມ່ນ ເພິ່ນຈົກເດ້ ຜູ້ນີ້ມາຜູ້ສົບເພິ່ນໄປຈົກນຳຫັ້ນ ແລ້ວກໍຫາເພິ່ນຈົກໃຫ້. ເຈົ້າໃຫ້ເພິ່ນຈົກໃຫ້ເລີຍ? ແມ່ນ ໃຫ້ເພິ່ນ 100,000 ກັບເອົາຕໍໄມ້ນັ້ນອອກມາພີ້. ອໍ ຊ່ວງເພິ່ນມາອັນນັ້ນບໍ່ພໍ່? ແມ່ນ ຊ່ວງເພິ່ນຈົກດິນ ຈົກດິນບໍ່? ແມ່ນ ເພິ່ນຈົກດິນ ໂອ້ ໃນນານີ້ແຫຼະ ໄປຖົມທາງຂ້າງເຮືອນພີ່ນ້ອງຂ້າງນັ້ນບໍ່ ຫຼືແນວໃດ? ໄດ້ຈັງຫວະເລີຍ. ແມ່ນ ໄດ້ຈັງຫວະເລີຍ ເພິ່ນຈົກໃຫ້ເລິກໆ ຈັກບອກນຳເມຍໃຫ້ເພິ່ນເດີ 200,000 ວ່າ ເພິ່ນໃຫ້ ພໍ່ກໍໄປວຽກ ໄປຂົນເຄື່ອງຂົນຂອງເມືອ ມາແຕ່ພຸ້ນແລ້ວ ຂົນເຄື່ອງມາ. ໂອ້ ໂດຍ ກໍຢູ່ ມາກໍຊື້ບານປະຕູ ຊື້ໄມ້ກົກຝາໄວ້. ແມ່ນ ມາກົກບົກຢູ່ພໍ່? ໂດຍ. ເອົາ ພີ່ນ້ອງກັນເນາະ ກ່ອນຊິໄປຫາທາງນ້ອງນ້ອຍ ກໍມາຢ້ຽມມາຢາມທາງທ້າວພໍ່ຊ່າງກ່ອນເນາະ. ໂດຍ. ນ້ຳໃນໃຊ້ປົກກະຕິເນາະພໍ່ເນາະ? ແມ່ນ ໃຊ້ປົກກະຕິ ສູບເອົາ. ອໍ ເພິ່ນໄດ້ສູບ ໄດ້ ແມ່ກໍຈົ່ມຢູ່ ບໍ່ ຈັກໄດ້ໃດ ອົດເອົາ ກໍວ່າບໍ່ໄດ້ຄິດໄດ້ນ້ຳລະ. ເອົາໄຟນະ ເອົາເຂົ້າແລ້ວບໍ່? ແມ່ນ ເອົາເຂົ້າແລ້ວ. ໂອ້ ແລ້ວໄຟສາກຢູ່ພຸ້ນກໍໄດ້. ດີແລ້ວ ດີແລ້ວ ເອົາໄຟຟືນໄຟເຂົ້າເນາະ. ແມ່ນ ພີ້ແຫຼະ ເອົາໂຕມັນສຳຄັນກ່ອນ. ແມ່ນ ພີ່ນ້ອງເອີຍ ພໍຢູ່ບົກແລ້ວກໍເນາະ. ແມ່ນ ຢູ່ນີ້ແຫຼະ ກິນນອນຢູ່ນີ້ແຫຼະ ຫາດັງຟືນດັງໄຟ ມີຫຍັງນີ້ເດ້ ບໍ່ແມ່ນອັນໃດ ຄັນໄດ້ກິນສົ້ມກິນຫຍັງກະ ປາແດກເນາະ. ແມ່ນ ເປັນຕອນ ກັບໄຟ ກັບໄຟ ເອົາ ອັນນ່າ ຊຸມເຈົ້າບໍ່ໄດ້ນອນຢູ່ນີ້ຕິ ນອນຢູ່ເຮືອນເພິ່ນລະຫວາ? ເພິ່ນນອນ ພໍ່ນີ້ແຫຼະນອນ ຄືກໍດີ ພໍ່ນີ້ແຫຼະນອນ. ນອນຢູ່ເດີເຈົ້ານະ? ນອນເຝົ້າເຄື່ອງຢູ່ນີ້ເດີບໍ່? ແມ່ນ ບັດນີ້ກໍມັນເບິດນຳ ແລ້ວກໍມີແຕ່ເຮົາ ເຄື່ອງຕົວສຳຄັນກໍມີແຕ່ເຄື່ອງມືເຮົານັ້ນແຫຼະ. ເອົາໄວ້ນຳ ແລ້ວກໍ ຢ້ານຂົນເມືອນຳບໍ່ລະ? ຢ້ານຂົນເມືອ ຍູ້ຊະເລາະໃສ່ຫຍັງເມືອນັ້ນແຫຼະ. ເຮັດເບິດແລ້ວບໍ່ປາເຈົ້ານະ? ຍັງກະໄດ້ຕຶກເອົາ ຍັງຢູ່ເດ້ນີ້ ໃສ່ນີ້ສາມໂຕ ມີໄກ່ປີ້ງ ກິນເຂົ້າກ່ອນ. ເອົາແລ້ວ ກິນ ເຮົາກິນເຂົ້າມາແລ້ວ. ຍັງນີ້ນະ? ອ້າວ ຂົ້ວໄກ່ໄວ້ແຕ່ຄືນນີ້ ຍັງບໍ່ໄດ້ກິນເດ້. ໂອ້ ອາຫານ ປາກໍສາມໂຕ. ພໍດີແລ້ວ ຊຸມຂ້ອຍ ເມຍກຳລັງເຮັດແນວຢູ່ໄດ້ກິນ ພີ່ນ້ອງເອີຍເນາະ. ຫາກໍເລີກວຽກແລ້ວ ໄດ້ກໍເບິ່ງແຫຼະ ຊຸມຂ້ອຍກໍເຮັດໄປ ເມື່ອຍແລ້ວກໍເຊົາໄປນຳ. ໃຄແນ່ໄດ້ເຮັດແຕ່ເຊົ້າ. ຄືກັບຢູ່ພຸ້ນນັ້ນແຫຼະ ໄດ້ເພິ່ນຊ່ອຍກອຍປູນ. ເມືອພຸ້ນກໍສົມມຸດວ່າເມືອເຮົາເຄິງເຮົາຫຍັງແລ້ວ ກໍໄດ້ຊິແລ່ນໄປຫາຄົນງານມາຂຸດຂຸມໃຫ້ອີກ ເທກັນເປື້ອນ ຊິລົມເພິ່ນຜູ້ນີ້ ມື້ອື່ນຊິເມືອນຳໄດ້ບໍ່ ຫຼືວ່າແນວໃດ ເພິ່ນຊິກັບມາບໍ່? ໂອ້ ຍັງຫາຊ່າງຜູ້ໜຶ່ງໄປຊ່ວຍຫັ້ນນະ ເອື້ອຍນ້ອງຫັ້ນນະ. ຢາກໃຫ້ມັນໄວແດ່ ໄວ ເອີ ຄັກຢູ່. ແມ່ນ ໄກ່ເນາະ ເກືອບເລີຍກໍປີ້ງໂລດແຫຼະ ຊື້ເປັດ ຈາມໂລດແຫຼະ ປີ້ງກິນຈັກໜ້ອຍ. ແລະດັງໄຟນີ້ ພໍ່ກໍເຮັດວຽກເມື່ອຍກໍກິນກໍບໍ່ໄດ້ຫຼາຍດອກ ພໍແຕ່ວ່າມັນເປັນພາເຂົ້າ. ອາຫານຫຼັກຄືເວົ້າຫັ້ນແຫຼະ ກິນຕາມຮີດຄອງ. ແມ່ນ ຄືບໍ່ ມື້ເຊົ້ານີ້ມັນກໍນັ້ນເດ້. ຄືໄດ້ຍິນຂ່າວວ່າ ອັນໃດ ອັນເຮືອນຊານທາງນັ້ນແລ້ວເບິດແຫຼະ ທາງເຮືອນນ້ອງນ້ອຍນ້ອງຫຍັງເດ້ ທາງໝູ່ທີມງານວ່າແນວໃດ? ໂຕໃດ? ເຮືອນໂຕໃດ? ເຮືອນນ້ອງນ້ອຍນະ ຕັ້ງເສົາຫັ້ນບໍ່? ແມ່ນ. ເອີ ມີແຕ່ພໍ່ຊ່າງກໍໄປຕັ້ງເສົາໄວ້ໃຫ້ຫັ້ນແຫຼະ. ເພິ່ນໄດ້ ທີມງານໄດ້ແຈ້ງບອກກັນຢູ່ບໍ່ວ່າມື້ໃດ? ຍັງວ່າໂຕນັ້ນ ໄດ້ຍິນແຕ່ວ່າພັດໄຊເວົ້າວ່າວັນທີ 13 ນະ ພໍເບິ່ງ 11 ວັນນີ້ 12 13 ມັນກໍເປັນມື້ອື່ນມື້ຮື ແຕ່ເກົ່າຄິດວ່າມື້ອື່ນນີ້ ເບິ່ງໃນຄລິບຫັ້ນນາ ກໍເລີຍວ່າ ອ້າວ ເຫັນກໍບໍ່ເຫັນເພິ່ນແຈ້ງ ບັດນີ້ໄດ້ຍິນເພິ່ນວ່າ ເອົ້າ ມື້ອື່ນເຈົ້າເມືອຈະໄດ້ຂຸດຂຸມເທຄານ ເຮົາກໍບໍ່ແນ່ໃຈວ່າມີໄມ້ຄົບເບິດແລ້ວບໍ່ ຫຼືເຮັດຫຍັງ ໂຕໃດມັນບໍ່ຄົບກໍເບິ່ງຕົວຈິງກ່ອນ ຈັ່ງເມືອກວດເບິ່ງວຽກ ແລ້ວຊິຫາ ໂຕໃດມັນຂາດເຫຼືອຈັ່ງ ແມ່ນໆ ຫາໄມ້ຫາຫຍັງມາຕອກຫຼັກ ໄວ້ເນາະ ພວກໄມ້ອີ່ຫຍັງເກາະ ໄມ້ຫຍັງ ໂອ້ ຫຼາຍຢ່າງເດ້ ແປ້ນນະ ແປ້ນນີ້ກັບພວກຄ້ຳເສົາຄ້ຳນີ້ແຫຼະ ກັບບ່ອນເຮົາຊິເຮັດໄມ້ນີ້ແຫຼະນີ້ ຄຶ່ງນີ້ແຫຼະນີ້ ຄຶ່ງບ່ອນລະດັບບ່ອນເຮົາຂຸດນີ້ແຫຼ້ວ. ມີໄມ້ຈັງໄພບໍ່ ຫຼືວ່າແນວໃດ ຄົບເບິດ ບໍ່ມີກໍໄມ້ສີ່ແປດຫັ້ນແຫຼະ. ມັນກໍຄືເວົ້າຫັ້ນແຫຼະ ມັນ ເຈົ້າມາຕວດເບິ່ງວຽກກ່ອນເນາະ. ແມ່ນ ແລ້ວກໍໂຕໃດທີ່ມັນ ໂຕໃດທີ່ເພິ່ນພໍແລ່ນໄລ່ຫາຊ່ອຍນະ. ແມ່ນ. ອັນໃດທີ່ເພິ່ນບໍ່ໄດ້ ພໍເຮົາບໍ່ໄດ້ຊື້ເປືອງກໍຄືພໍໄມ້ຈັງໄຟນີ້ ບາງເທື່ອເພິ່ນມີໝ່ອງເອົາໝ່ອງຫຍັງກໍໃຫ້ເພິ່ນໄປຫານຳແດ່ຫັ້ນນະ. ແມ່ນ. ໄປຊື້ມາລຳລະ 10 ພັນກໍວ່າກັນໄປ ຫຼືວ່າລຳ 5 ພັນກໍວ່າກັນໄປເນາະ. ໂດຍ. ເຮົາກໍບໍ່ຮູ້ແຫຼະວ່າໂຕໃດມັນຕ້ອງໄດ້ໃຊ້ໂຕໃດນະ. ແມ່ນ. ໂຕໃດທີ່ມັນໄປພໍປະຢັດງົບ ຊ່ອຍເຮືອຊ່ອຍແຮງກັນກະບອກເພິ່ນຫັ້ນນະ ຊິໄດ້ໃຫ້ທາງພໍ່ນ້ອງນ້ອຍເພິ່ນນັ້ນແຫຼະແລ່ນນຳແດ່ເນາະ. ເພາະວ່າໃຫ້ທາງຊຸມເຮົາແລ່ນຢ່າງດຽວມັນກະຄືເວົ້າຫັ້ນແຫຼະ ມັນກໍບໍ່ທ່ວງບໍ່ທັນບາງເທື່ອເນາະ. ຢູ່ຄົນລະບ່ອນເດ້ ເພື່ອໄປຜູ້ຢູ່ໃກ້ບໍ່ໄຄແດ່. ແມ່ນ ກໍຕ້ອງໃຫ້ເຈົ້າຂອງເພິ່ນແດ່ລະແລ່ນເລາະລ່ອງນຳແດ່ ພີ່ນ້ອງເອີຍເນາະ. ກໍນັ້ນແຫຼະ ກໍຈັ່ງວ່າກັນພີ່ນ້ອງເອີຍເນາະ ວ່າຊິໄດ້ຍຸກຊິໄດ້ຍໍມື້ໃດ ແຕ່ວ່າຕາມເພິ່ນເວົ້ານະ ວັນທີ 13 ຕິພໍ່? ແມ່ນ ວັນທີ 13 ຟັງອີກ ຄັນວ່າເພິ່ນອັນນັ້ນ ບ່າວວັດໄຊກັບມາວ່າມັນຊິເປັນແບບໃດ ຫຼືວ່າເຮົາກະຟັງແຕ່ເພິ່ນເວົ້າ ເຮົາກໍບໍ່ໄດ້ລົມກັບປາກຕໍ່ກັນຫັ້ນນະ ກັບແມ່ພໍ່ນ້ອງນ້ອຍຫັ້ນ ແຕ່ວ່າມື້ໃດມື້ໃດ ຄັນມື້ແລງນີ້ ຄັນພໍ່ເມືອກະ ເຮົາບໍ່ໄດ້ນອນ ກໍມີແຕ່ເກັບເຄື່ອງເກັບຫຍັງ ເອົາລົງໄວ້ບ່ອນໃດບ່ອນໜຶ່ງ ແລ້ວກໍມື້ອື່ນດຳເນີນງານບໍ່ ຫຼືດຳເນີນງານວ່າໄວ້ຫັ້ນ ກໍຊິບໍ່ມີໃຜເອົາບໍ່ ຫຼືແນວໃດ ຕ້ອງມີສອງຄົນ ຄັນໄປນອນ ກໍເພື່ອວ່າໜຶ່ງມາ ຊິເອົາລູກມືໄປນຳບໍ່ລອບນີ້? ແມ່ນ ຊິເອົາເຄື່ອງມື ແລະມີລໍ້ມີຫຍັງໄປຄົບ. ຊິເອົາລູກມືໄປນຳບໍ່ລອບນີ້? ເອີ ວ່ານັ້ນແຫຼະ ລູກມືຫັ້ນ ຖ້າໄດ້ຜູ້ນີ້ຜູ້ໜຶ່ງ ແລ້ວຊິເມືອເອົາຢູ່ພຸ້ນອີກຜູ້ໜຶ່ງ ໃຫ້ມັນໄດ້ສາມຄົນຫັ້ນນະ. ເພາະວ່າຜູ້ໃນເຮືອນນີ້ບໍ່? ແມ່ນ ຜູ້ກໍ່ເຮືອນນີ້ນະ ວ່າລຸງຢາກໄປນຳ. ຮ້ອງວ່າລຸງໄປ ພໍໄດ້ຊ່ອຍກັນ ແລ້ວຈຶ່ງທູດມາເຮັດເຮືອນຜູ້ເຈົ້າແດ່ ເຮົາຜູ້ດຽວກໍໜຶ່ງມາກໍມັນຊ້າ ມັນເຮັດຫຼາຍບ່ອນ ຢາກມັນແລ້ວໄວແດ່ຫັ້ນນະ. ໄດ້ສ່ຳໃດກໍຢ່າມັນ ເອົາປັນກັນ 2,000 3,000 ກໍບໍ່ວ່າກັນ ມັນກໍ ເອີ ກໍມັນກໍສ່ຳເຮົາເຮັດກັບໝູ່ແລ້ວເນາະ. ແມ່ນ. ມັນກໍບໍ່ຄືເຮັດຜູ້ດຽວແລ້ວ ໄດ້ກິນເຕັມເມັດເຕັມໜ່ວຍ ກໍແຕ່ວ່າມັນກໍງານໜັກ ມັນເຮັດຜູ້ດຽວບໍ່ໄດ້. ແມ່ນ ເອີ ມັນຕ້ອງມີຄວາມຮັບຜິດຊອບນຳກັນ ເຮັດຫຍັງກໍມັນໄຄແດ່. ຄືຫ້ອງນ້ຳຫ້ອງໃນນ້ອງອູນ້ອງອີນີ້ ຮຽບຮ້ອຍເບິດແລ້ວເນາະພໍ່ເນາະ? ແມ່ນ ແລ້ວດົນ ຈົບໄປແລ້ວເນາະ. ຈົບເບິດແລ້ວ. ອັນນີ້ກໍຄືກັນນັ້ນແຫຼະພີ່ນ້ອງເອີຍ ມີແຕ່ໄປເທອັນຄານຍົກເສົາກໍແຄ່ນັ້ນແຫຼະ ສ່ວນນ້ອງເພິ່ນຊິໄດ້ຕໍ່ຫຼືບໍ່ໄດ້ນີ້ ກໍແລ້ວແຕ່ບຸນກຳໃຜມັນ ໂຕນີ້ກໍແລ້ວແຕ່ບຸນວາສະໜາໃຜມັນເນາະ. ເຮົາກໍຖືວ່າກໍພາກັນຊ່ອຍນ້ອງເພິ່ນກໍຖືວ່າເຕີບໜຶ່ງແລ້ວ ສຳລັບເຂດນ້ອງນ້ອຍນີ້ກໍເນາະ. ແມ່ນ. ຖ້າວ່ານ້ອງເພິ່ນມີບຸນວາສະໜາຕໍ່ໄປກໍແລ້ວ ຄືວ່າເພິ່ນຈະພານະ ຖ້າວ່າເບິດສ່ຳນັ້ນກໍຄືເບິດສ່ຳນັ້ນແຫຼະພີ່ນ້ອງເອີຍເນາະ. ກໍທາງເຮົາກໍພະຍາຍາມເປັນກະບອກສຽງໃຫ້ນ້ອງເພິ່ນໄດ້ສ່ຳນັ້ນແຫຼະ ກໍແລ້ວແຕ່ບຸນກຳໃຜມັນແຫຼະເນາະ. ເພາະວ່າກໍຄືຮູ້ກັນແຫຼະພີ່ນ້ອງເອີຍເນາະ ແຂ່ງເຮືອແຂ່ງພາຍແຂ່ງກັນໄດ້ແຫຼະ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ເນາະ. ກໍບໍ່ແຕກຕ່າງກັບບ່າວຍາວນະ ໄປຊ່ອຍເຫຼືອຄົນອື່ນແທ້ໆ ເຈົ້າຂອງບໍ່ໄດ້ມີຫຍັງເດ້. ໄປ ກໍຄືກັນແຫຼະ ມີທັງມາກໍນອນຮົ່ມໄມ້ ຝົນຕົກ ດີຢູ່. ໄປຊ່ອຍເຫຼືອຄົນຈົນໄດ້ເຮືອນໄດ້ຊານ ບໍ່ແມ່ນຫຼັງນ້ອຍໆໄດ້ບ່າວຍາວກັບພີ່ນ້ອງເອີຍ ແຕ່ວ່າເຈົ້າຂອງຍັງບໍ່ໄດ້ມີ. ນັ້ນແຫຼະ ຢ່າມັນ ບຸນເຮົາ ກໍແຕ່ຢູ່ດີມີແຮງ ພໍໄດ້ເງິນໃຊ້ຈ່າຍ ພໍບໍ່ເປັນພາລະຫຼາຍ. ແຕ່ນົມລູກນົມເຕົ້າ ຄຸມື້ນີ້ບ່າວຍາວກໍຍັງບໍ່ກຸ້ມ. ແມ່ນ. ມື້ເຊົ້ານີ້ແມ່ເພິ່ນຂໍ 500,000 ໂອ້ ບໍ່ມີ ຍອມວ່າ ເບິດ ມັນເບິດກໍເບິດຄັກເລີຍພີ່ນ້ອງເອີຍເນາະ. ມັນບໍ່ມີ ຈົກໄປເທື່ອໜຶ່ງເທື່ອໜ້ອຍ ມັນທັງເບິດເທື່ອລະແສນ ບັດບໍ່ມີກໍບໍ່ມີ ຍອມຮັບຢູ່ເດ້ພີ່ນ້ອງເອີຍ ວ່າບັດຍາມບໍ່ມີກໍຄືບໍ່ມີອີ່ຫຼີ. ອັນທີ່ວ່ານີ້ກໍໄດ້ ເລື່ອງເງິນເລື່ອງຄຳນີ້ ມີແຕ່ວ່າພໍ່ຊິເອົາຫຍັງແດ່ໄປນະ? ເອີ ມີແຕ່ເຄື່ອງມືລໍ້ກັບອັນນີ້ແຫຼະ ແນວເຮົາເຮັດວຽກນີ້ແຫຼະ. ເປັນສ່ວນ ເປັນພວກຄຸແຄງນີ້ແຫຼະ ຕົວໃດທີ່ມັນເອົາໄປໄດ້ແລ້ວເນາະພີ່ນ້ອງ. ແມ່ນ ຕົວໃດເຮົາຖືໄປຍາກຫັ້ນແຫຼະ. ຄັນວ່າບ່ອນຢູ່ບ່ອນນອນກໍເບິ່ງໄປກ່ອນ ຄັນວ່ານັ້ນຂ້ອຍຖືໄປກໍໃຄແນ່ ມັນບໍ່ຫຼາຍປານໃດ. ມັນກໍສະບາຍ. ເຄື່ອງມືຕ້ອງໄປຝາກໄວ້ແຖວນັ້ນ ມີຖຽງໃກ້ຢູ່ບໍ່ ຫຼືວ່າແນວໃດ? ເບິ່ງຕົວຈິງກ່ອນ ໄປຮອດໄປວາງລົງກ່ອນ. ແຕ່ມີຖຽງໃກ້ ບໍ່ມີແຫຼະພໍ່. ແມ່ນ. ບໍ່ ພຸ້ນແຫຼະ ທຳ ນອກຈາກແຖວພີ້ແຫຼະ ແຖວເພິ່ນຂາຍເຄື່ອງພີ້ແຫຼະ. ແຖວໃກ້ກໍໄດ້. ແມ່ນ. ໄປເບິ່ງເດ້ ມີແຕ່ວ່າເຮົາຊິໄປເບິ່ງແຫຼະ ແຈ້ງກັນອີກທີເນາະ. ມີແຕ່ພໍ່ເອົາເຄື່ອງໄວ້ກ່ອນຊື່ໆ ພີ່ນ້ອງເອີຍເນາະ. ແມ່ນ. ແລະໄປຖາມລາຍລະອຽດທາງພໍ່ແມ່ເພິ່ນກ່ອນ ແມ່ນ ເພິ່ນຊິວ່າແນວໃດພີ່ນ້ອງເອີຍ. ອັນສຳລັບທາງຄອບຄົວນ້ອງນ້ອຍ ແຕ່ອັນນີ້ເຮົາມາຢ້ຽມມາຢາມທາງພໍ່ລາວກ່ອນຊື່ໆ ພີ່ນ້ອງ. ລາວເຫັນລາວເຮັດເຮືອນຢູ່ນີ້ນະ ມີແຕ່ວ່າເກັບເຄື່ອງເກັບຂອງຫັ້ນແຫຼະພໍ່. ໂດຍ. ເຮົາຊິອອກໄປກ່ອນລະ. ໂດຍ ໂດຍ ເຈົ້າ ເຈົ້າ. ປາແດກນີ້ເຮັດເອງບໍ່ນີ້? ແມ່ນ ເອົາຕັກໃສ່ກະປຸກເດີ ບໍ່ແມ່ນວ່ານັ້ນນີ້ເດ້ ເອົາເມືອກິນສົບ ເຈົ້າບໍ່ມັກກິນສົບ. ບໍ່ເປັນຫຍັງ ກິນໂລດ ເຮົາພໍໄດ້ກິນຢູ່ດອກ ປາລົງປາແດກກະ. ເຮົາກໍມີແຕ່ເຮົາຜູ້ດຽວ. ຄັນທີມງານເອັຟຊີມາ ບາງເທື່ອເພິ່ນມັກ ນ້ຳໃນ ພີ່ນ້ອງເອີຍ ປູປານານ້ຳ ໄກ່ເພິ່ນ ບໍ່ໄດ້ກິນນີ້ດອກ ຈູ ໄຟ ຄັກແຕ່ຮົ່ມນີ້ແຫຼະເນາະ. ຮົ່ມນີ້ ໂອ້ ເບິດເທົ່ານັ້ນຮົ່ມນີ້ ພີ່ນ້ອງເອີຍເນາະ. ເດີ່ນນີ້ເດີ່ນໃຜຊັ້ນນີ້ ເພາະຄັກແທ້. ເດີ່ນກໍເປັນຂອງລວມ ຄັນເພິ່ນຢູ່ນີ້ລູກເມຍ ສ້າງສາວກໍເປັນຂອງລູກຂອງເມຍແຫຼະ. ຄັນວ່າເພິ່ນເຮັດໄຮ່ໃສ່ນາກໍ ພໍ. ຕົວນີ້ເດ້ ອັນອ້ອມຫົວໄປນີ້ ຕົວນີ້ເພິ່ນຂາຍໃຫ້ພີ່ນ້ອງເພິ່ນຫຼັງນັ້ນບໍ່? ເພິ່ນຂາຍປີກາຍປີກ່ອນນີ້ລະຫວາ. ໂອ້ ເຖົ້າ ແປະທາງຄັກເລີຍເນາະ. ແມ່ນ. ແສນໜຶ່ງເອົາບໍ່ຢູ່ຈັກນີ້ບໍ່? ແຕ່ວ່າຄົນເພິ່ນຊື້ປະໄວ້ຊື່ດອກ. ຂ້ອຍນີ້ກໍຄັນບໍ່ທັນກໍເພິ່ນກໍຂາຍ ຂອງລູກກໍ ກິນບໍ່ຈົກບໍ່ລົງແລ້ວ ພີ່ນ້ອງເອີຍ ດິນດອນຕອນຫຍ້ານີ້ ອີ່ຫຼີເດ້. ແມ່ນ ຄັນອັນນັ້ນກໍມີຜັກຕິ້ວ ຜັກຂະເໝັກ ກໍມີຢູ່ແຖວປ່າ. ຈັກໜ້ອຍກໍມີຂະໜູນນີ້ເນາະ. ແມ່ນ ຈັ່ງວ່າງຶດຢູ່ປີນີ້ຄືບໍ່ເຫັນໃບມັນຫ້ຽນເດ້ ບໍ່ຍາກ. ຈັກໜ້ອຍ ຈັກໜ້ອຍ ຖ້າຮອດຍາມ ຈັ່ງວ່າ ທຳມະດາກໍເດືອນ 5 ຕໍ່ເດືອນ 6 ເນາະ. ເດືອນໜ້າຈັກ ແຫຼະ ມາເກັບເຄື່ອງເກັບຂອງໄປ ພີ່ນ້ອງເອີຍ. ສະເດາະ ຂອງໂຕ ໂຕໃຊ້ນີ້ແຫຼະ ມີຫຍັງຢູ່ໃນນີ້ ເຮົາກໍເບິ່ງ ເບິ່ງໄດ້ດອກ. ເອົາເຄື່ອງໄມ້ເຄື່ອງມືກ່ອນ. ໄປເບິ່ງການຕຽມເບິ່ງ ຕາມນັ້ນກໍແລ້ວ. ແມ່ນ ພໍໄດ້ຢູ່ໄດ້ຊົນໄດ້ເຊົາ. ຕົ້ນບົກຫຼາຍຢູ່ພີ່ນ້ອງ ກໍພອກ ປາດໂທ້ ຮົ່ມເບິດເທົ່ານັ້ນ. ແມ່ນ. ຈັກໜ້ອຍເດືອນ 5 ນີ້ ຫ້ວຍ ແມ່ນ ບໍ່ມີຮອດໝ່ອງຢູ່ພຸ້ນເດ້ໜ້ອຍ. ໂອ້ ມັນຮ້ອນ ມັນຮ້ອນ ເກັບເອົາ ໂຕໃດມີໂຕໃດກັນເນາະ. ລ້າງຖ້ວຍ ຊິເຮັດຫຍັງກິນໃຫຍ່ນີ້? ເຮັດກິນນັ້ນແຫຼະ ເອືອບປູເອືອບປາ ເຮັດຫຍັງກິນ? ຫື? ມີຫຍັງແດ່? ດຽວຊິເອົາຂຶ້ນໄປກ່ອນ. ແຕ່ກະໂປລາວ ຄົນມາວຽກ ຄົນມາເຮັດຢູ່ເຮັດກິນຢູ່ພີ້ເບິດລະ. ແມ່ນ ຂີ້ຄ້ານຍ່າງກັບໄປກັບມາເນາະ ພີ່ນ້ອງເອີຍ. ເມື່ອຍ ໄກເຕີບເດ້ຜູ້ ເມຍເພິ່ນກໍບໍ່ຢາກຫັນແດ່ລະ ໂອ້ຍ ລາວວ່າ ມາພີ້ເດີ ເມື່ອຍນະລາວວ່າ ກອຍປູນກໍເມື່ອຍລະ. ບໍ່ ເມື່ອຍ ເມື່ອຍເດ້ພີ່ນ້ອງເອີຍ ກອຍປູນ ແລ້ວກະມາອັນ ຢອມນ້ຳອີກເນາະ. ແມ່ນ ເມື່ອຍຕິ. ເກັບໃສ່ກະສອບແລ້ວມັດໄວ້ນັ້ນແຫຼະ. ກາງຄືນມັນໜາວເດ້ບາດ. ແມ່ນ ປາດໂທ້ ເຢັນຈ້ອຍໆ ພີ່ນ້ອງເອີຍ. ເກັບເຄື່ອງໄມ້ອຸປະກອນ ອັນນີ້ກະໃສ່ຫ້ອງນ້ຳບໍ່? ແມ່ນ ບານຫ້ອງນ້ຳ. ສຸດທັງວົງກົບກັບບານປະຕູ. ແມ່ນຢູ່ດອກ ເພິ່ນຊິໄດ້ບານຢາງ ກະເຮົາບໍ່ຮູ້ຈັກບ່ອນຊື້ ຢ້ານມັນບໍ່ຮັບປະກັນແດ່ຫັ້ນນະ. ເຮົາ ບັດບໍ່ທົນ ມັນກໍບໍ່ທົນລະ. ແມ່ນ ເຮົາພັດບໍ່ໄດ້ສູ້ຢູ່ ມີແຕ່ເພິ່ນ ມັນເປັນຂອງ ໃຫ້ມາດຕະຖານ ໃຫ້ມາດຕະຖານແຂງແຮງ ມັນກໍສູ້ໄມ້ບໍ່ໄດ້ແລ້ວ. ແມ່ນ ເພິ່ນອອກເປີດໂຕເຂົ້າ ຢ້ານມັນເພໄວ ເພກໍຖືວ່າໂອເຄຢູ່. ໃສ ມີຫຍັງແດ່ ສົມບັດເຈົ້າຂົນມາແຕ່ພຸ້ນເດ້ພີ່ນ້ອງເອີຍ. ສອງ ສາມ ລໍ້ໄປນຳເນາະ. ແມ່ນ ໄປນຳແຫຼະເຄື່ອງມື. ກໍຈະເປັນຫ້ອງນ້ຳຂ້າງໃນ. ຮຶບ ແລ້ວເອົາດິນເອົາຫຍັງເຂົ້າຮຽບຮ້ອຍໝົດແລ້ວເນາະ. ໂອເຄ ເອົາ ແລ້ວລະພໍ່ເອີຍ ບໍ່ດົນບໍ່ນານເກີນລໍ. ເອົາສ່ວນໄປ ໄປບໍ່ກີ່ອັນໜຶ່ງດອກ. ມື້ແລກບັດໄປໃຊ້ງານພຸ້ນແຫຼະ ຄິດພໍ້ຫາບໍ່ເຫັນເລີຍ. ແມ່ນ ລືມ ລືມນັ້ນລືມນີ້ກໍໄດ້. ລືມລະ. ໂຕນັ້ນໂຕນີ້ແຫຼະ. ໂດຍ. ສ່ວນອັນໜຶ່ງ ສ່ວນ ໂອ້ ກົກພິກສຸດທ້າຍຕັດອອກເບິດເນາະ. ບໍ່ແລະ ງົວກິນແຫຼະ ຜູ້ເຈົ້າບໍ່ໄດ້ຢູ່. ເອີ ແວ້ເຮົາວ່າ. ເອີ ທັງແວ້ທັງງົວແຫຼະ ເຈົ້າບໍ່ໄດ້ຢູ່ເດ້. ພວກແວ້ພວກງົວນີ້ແຫຼະ. ໂອ້ ກະຕໍ່ນີ້ກະລຽງກັນຊ້ອຍຄັກອີ່ຫຼີເນາະ. ແມ່ນ ວ່າບັດເຮົາບໍ່ມີແລ້ວ ເຮົາກໍເອົາອອກມາໃຊ້. ເອີ ມັນມີໄວ້ ໄດ້ໃຊ້ແລ້ວ. ແມ່ນ. ໄປ ໄປ. ພໍລະຊິພາເຄື່ອງຂອງໄປກ່ອນ ພີ່ນ້ອງເອີຍ ລະຊິໄປຕາມຫຼັງເນາະ. ບໍ່ໄລກໍມາແລ້ວມື້ນີ້ເນາະ. ແມ່ນ ບໍ່ໄລກໍມາຢູ່. ສ່ວນໂຕໜຶ່ງໄດ້ສຸກ. ອໍ ເອີ ໄປໂຕນັ້ນແຫຼະ. ອໍ ໂຕນີ້ກໍໄດ້ແລ້ວ ເອົາໄປໃຊ້ງານ. ສ່ວນໂຕນັ້ນກໍເອົາສ່ວນຢູ່ນີ້ກໍໄດ້. ໄປ. ແມ່ນ. ພາຂຶ້ນໄປ ພີ່ນ້ອງເນາະ. ແລ້ວກົກອາລາງນີ້ແຫຼະສຳຄັນ. ແມ່ນ. ຢ່າເອົາອອກເລີຍ ຖອຍຫຼັງນີ້. ຍັງແລ້ວ ຍັງຊິທົດແທນ ຍັງຊິປູກອັນນັ້ນໃຫ້ມັນລາມຂຶ້ນເດ້ ປູກເຄືອໃຫ້ມັນຫຍັງ ລາມມັນຫຍັງຂຶ້ນ. ລົງຝັງ ໃຫ້ເພິ່ນມາປັບໂຕນີ້ນະ ໄດ້ເງິນກ່ອນ ປັບດິນໂຕນີ້ໃຫ້ມັນພຽງ. ອໍ ຍໍຂຶ້ນໂລດ. ເຮົາກໍເປີດບໍ່ເປັນລົດເພິ່ນ ຈັກໄປເປີດໄດ້ໃດ. ມີຫຍັງຫຼາຍເນາະ. ແມ່ນ ໄປຄືວ່າບໍ່ໄດ້ຫຼາຍ ມັນຫຼາຍເອງເດ້. ໄປຄົນໄປຈົນບໍ່ເບິດ. ບັດຂາມາບໍ່? ເອີ ຂາມາຫຼາຍບໍ່? ລົດຈັກ ລົດຈັກໄປສັ່ງມາຍຸນີ້ ເອີ ແລ້ວກໍຍັງບໍ່ໄດ້ເບິດ ຫາຍັງບໍ່ເຫັນສອງສາມແນວ. ຍັງສາດ ໄປນີ້ບໍ່ຫຼາຍ ຂາມາແລ້ວຈັກມາໄດ້ໃສ່ເຄື່ອງບໍ່? ລືມເດ້ ແພຢາງກໍໄປປົກເຄື່ອງ. ມັນນອນກະເຫັນບໍ່ ມື້ນັ້ນກະປຽກເບິດແລ້ວ ຄັນນີ້ມັນພໍໄດ້ຊົນ. ກວບລົງໄດ້ບໍ່ພໍ່? ຮະ? ກວບລົງໄດ້ບໍ່? ກວບບໍ່? ວິດບໍ່? ເອີ ບລັອກ ເອີ ໄດ້ບໍ່? ເອີ ໄດ້ເລີຍ. ແມ່ນຫຍັງ ຂາກ້ອງໃຜໂຕນີ້? ຂອງໝໍນິວບໍ່? ບໍ່ ຂອງເຈົ້າບໍ່ເທ່ຍບໍ່? ບໍ່ ບໍ່. ໄປຊະພີ່ນ້ອງເອີຍເນາະ ຢູ່ດີມີແຮງ ເບິດຄູ່ສູ່ສູ່ຄົນ. ໃສ່ ນ້ອງອອກໄປປາກເດີພໍ່ເດີ. ໂດຍ ໂດຍ ເຈົ້າ ເຈົ້າ ເຈົ້ານຳໄປນຳຫຼັງເດີ. ໂດຍ ນີ້ໄດ້ກະ ໂດຍ ດຽວວ່າຈັ່ງວ່າກັນພີ່ນ້ອງເອີຍ. ໂດຍ ໄປຄຽງພຸ້ນກ່ອນ ໄປກວດໄປຫຍັງເບິ່ງກ່ອນວ່າໂຕໃດມີ ໂຕໃດບໍ່ມີ. ກະກຽມມີແຕ່ປູນແດງຫັ້ນແຫຼະ ຈະລາສາມສອບ. ໂອເຄ ໂອເຄເນາະ ຈັ່ງວ່າກັນ. ຢູ່ດີມີແຮງພີ່ນ້ອງເບິດຄູ່ສູ່ສູ່ຄົນເນາະ. ຈັ່ງວ່າກັນເດີພີ່ນ້ອງເດີ ສະບາຍດີ.